ສຳພາດກ່ອນ ຕອນນີ້ຄຸນກຳລັງຄິດອະໄລຢູ່? ຢາກໄດ້ຜົວ. ຕອບໄວ ໆ. ຕອນນີ້ເຮົາຕ້ອງການຢາກໄດ້ຜົວ ນ້ຳກ້ອນນະຄະ. ນ້ຳກ້ອນນະຄະ. ເຮົາຮ້ອນມາກໆເລີຍ ເຮົາຮ້ອນຈິງໆ ເຮົາຮ້ອນແຮງ ຮ້ອນແຮງ. ເຮັດລະງົກ. ເອົ້າ ອອກ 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 ເຮັດລະງົກນະ. ຂ້າພະເຈົ້າໄດ້ ຍັງມີຄົນໄດ້ຢູ່ບໍ່ ເຮັດລະງົກນະ? ເອົາເລີຍ ເຮັດປວກເກົ່າລະເລີຍບ້ານ. ເຈົ້າມີໂຕ່ງບໍ່ ພໍ່ຊ່າງ? ມີຢູ່. ມື້ນັ້ນຄືວ່າເຫັນເອົາປາໂຕ່ງໃຫ້ບ່າວໄລ. ແມ່ນ ໃສ່ອັນ ຂ້ວຍຢູ່ໃສນະ? ແບບວ່ານ້ຳໄຮ່ນານ້ຳໄຫຼຕາມຮ່ອງກັນຫຍັງເຮົາໃສ່ແຫຼະ. ບັດນີ້ພໍ່ເຖົ້າລະຊື້ປາມາປ່ອຍ ບັດບໍ່ໄດ້ຂັງຫັ້ນນະ. ເຈີຜູ້ບ່າວຮ້າຍເພິ່ນວ່າ. ຮະ ຜູ້ຍິງບໍ່ຫະ? ຈຳພໍດອກ ຈຳຜູ້ບ່າວນີ້ຍິ້ມບໍ່ໄດ້ເນາະ. ຢາກຊິເປີດຮ້ານເດີ ບໍ່ ເຊື່ອຫາຢູ່ບໍ່ແມ່ນ. ຢ່າເປັນລູກນ້ອງເຂົາ. ອໍ ຄຽດເລີຍພີ່ນ້ອງເນາະ. ເຮັດຄືບໍ່ຢາກຂາຍນະ ໝູ່ກໍບໍ່ໄດ້ໄປຂໍເນາະ. ບໍ່ ຊື້. ໂທ້ ນ້ອຍ ມືດຄ່ຳດຳຂຽວມາແລ້ວນ້ອຍ. ປາໂທ້ ນ້ອງປອດໄຊ ເມືອທັນບໍ່ເນາະ? ມີກັນຝົນບໍ່ເຮີ້ຍ? ຮະ ບໍ່ຢ້ານຕິ? ກໍແລ້ວເພິ່ນມີອັນບັກກະດອບຫຼັງພ້ອມ. 800 ບໍ່ນ້ອງອັນນະ? 800,000 800,000. 800,000 ວ່າ 800 ເດ້. ເຈົ້າອອກຄັນນັ້ນມາໃສ່ຄັນນີ້ບໍ່? ບໍ່ ຊື້ໃໝ່ ຊື້ໃໝ່ເດ້. ກະຄືກັນ. ອ້າວ ຄືກັນ ຕິດ ບໍ່ ບໍ່ ບໍ່ເຊື່ອ. ອ້າວ ຕິດ ຄື ບໍ່ ຕົວນັ້ນມັນຊິນ້ອຍກວ່ານີ້ນະເນາະ. ຕົວນັ້ນນ້ອຍກວ່ານີ້ຕິ? ສ່ຳກັນບໍ່? ອ້າຍກໍຄິດຢາກໄດ້ຢູ່ ຄິດນ້ອຍຄິດໃຫຍ່ຢູ່. ກໍອັນດຽວນັ້ນແຫຼະ ກໍຍ້າຍຈາກເດີມໃສ່ຕົວນີ້ ມັນຊິມີເງິນຊື້ຫຼາຍອັນ. ເນາະ ເອົາ ຊິກັບແລ້ວບໍ່ທາງນັ້ນ? ໂດຍ ເອົາ ໂດຍ ເອົາ ສະບາຍດີຊັ້ນ. ພໍດີວ່າມີວຽກ ທາງນ້ອງເບວເພິ່ນໃສ່ສະໂລມ. ເອົາ ເຊົາໄວໆ ແຕ່ວ່າບໍ່ຄ່ຳກະພຸ້ນແຫຼະ ດຽວຊິແລ່ນເມືອຫຼິ້ນນຳຢູ່. ຖ້າມັນຄ່ຳແລ້ວກໍແລ້ວໄປ ມື້ໜ້າ. ເວລາອີກສອງສາມມື້ໄດ້ຊິຢູ່ນຳ. ຊິໄປໃສ? ລ່ອງແຈ້ງ ຂອນແກ່ນ ຂອນແກ່ນ. ດຽວຊິໄປລ່ອງແຈ້ງອີກນະ ໄປລ່ອງແຈ້ງບໍ່ໄດ້ ໄປດົນໄດ້ກ່ອນມັນນີ້ເນາະ. ເອົາ ສະບາຍດີເດີ ຊັ້ນເດີ ທາງນີ້. ເອົາ ຊັ້ນເນາະ ຈັບໃຫ້ດູ ສຳພາດກ່ອນ ຕອນນີ້ຄຸນກຳລັງຄິດອະໄລຢູ່? ຢາກໄດ້ຜົວ. ຕອບໄວ ໆ. ຕອນນີ້ເຮົາຕ້ອງການຢາກໄດ້ຜົວ ນ້ຳກ້ອນນະຄະ. ນ້ຳກ້ອນນະຄະ. ຕ້ອງອາໄສໄມກ່ອນນະ. ເຮົາຈະໄປຊື້ນ້ຳກ່ອນ ເພາະວ່າເຮົາຮ້ອນມາກໆເລີຍ ເຮົາຮ້ອນຈິງໆ ເຮົາຮ້ອນແຮງ ຮ້ອນແຮງ. ຮະ ຈະໄດ້ບໍ່ນີ້? ເບິ່ງແດ່ ຫາເບິ່ງແດ່ ພໍມືສີ່ຊິກະສະຕາດເນາະ. ຕອນນີ້ໄປຊື້ນ້ຳກ້ອນແມ່ນບໍ່? ໂດຍ ໂດຍ. ໃສ່ເສື້ອດຳໆ ນັ້ນກະໂຕໄປໃສເດ້? ຖິ້ມແລ້ວພຸ້ນ ຮຽບຮ້ອຍເນາະ. ຊິມາໃສ່ເສື້ອນະ ທົນບໍ່ໄຫວພີ່ນ້ອງເອີຍ. ແມ່ນແຫຼະ. ດຽວອ້າຍຊິ ໂດຍ ໂດຍ ນ້ອງເດີນທາງປອດໄພ. ດຽວອ້າຍຊິເຮັດຮູບເຂົ້າຂອງຈູດເລີຍ. ຮຽບຮ້ອຍ. ໂອເຄ ໄປຊື້ແລ້ວມາໄວເດີ ແມ່ຫຍຸ້ມນ້ຳຢູ່ໃດ ຫຍຸ້ມນ້ຳຊ່ອຍແມ່ໃຫ້ຊ່າງ. ຊື້ນ້ຳກ້ອນ ຈັກມີເງິນເທົ່າໃດລະບຸເບິ່ງ ເບິດ ເລີຍ ເງິນເຮົາກໍໄດ້ ບໍ່ແລ້ວ ອ້າຍຢາກຝາກນຳ ມີເທົ່ານີ້ແຫຼະເງິນ ເບິດເນື້ອເບິດໂຕ. ຢືມໄປເດີໜ້ອຍເດີມື້ນະ ໄດ້ ບໍ່ມີເງິນໃສ່ນ້ຳມັນມາເດີ ໄດ້ ໄດ້ ບໍ່ໄດ້ຝາກຊື້ແນວອື່ນນະ ແຕ່ມັນບໍ່ຈຸບກໍເຕີມໃຫ້ເດີ ຕື່ມໃຫ້ເດີ 5 10 ຊື້ບັດແຕ່ເງິນ ເທົ່າໃດບັດນະ? 10,000. ໂອເຄ ຊື້ບັດລະເກົ້າເດີ ບໍ່ມີຄລິບ ບໍ່ມີເງິນລົງໃຫ້ FC ເບິ່ງເດີ. ໄປໄປ ອອກນີ້ແຫຼະ ໄປຊະເຮົາ ໄປ ມາ ມາແລງ ມາແລງພຸ້ນບໍ່ ຊິຄັດນີ້ພໍ່ຊ່າງ. ເລີ່ມຢາກໝັ່ງແລ້ວເນາະ ເພາະວ່າເຮົາຊິຂຶ້ນນາປຶບທີດຽວບໍ່ໄດ້ ມັນໂຍດລາວວ່າເນາະ. ເບິ່ງໄວ້ແຫຼະພີ່ນ້ອງເນາະ ບາງທີພໍໄດ້ເປັນລູກມືນຳເພິ່ນໃນອະນາຄົດ. ອາຈານໄດ້ທາງຫຼັງ. ຮະ? ຕະຫຼາດອາຈານນີ້. ອາຈານບໍ່ຫະ? ໂອ້ ມາຮຽນນຳ ບໍ່ພໍມາຫຼັງນີ້ບໍ່ທັນແລ້ວ ເກັ່ງ ບໍ່? ຕັ້ງ ເນາະ ໄປຊະ ມາເບິ່ງເຂົາແມ່ເພິ່ນນີ້ລະ. ເອົ້າ ຊ່າງເປັນແທ້ນີ້ ລັກເຮັດຄົນດຽວບໍ່ນີ້? ໂດຍ. ໂອ້ ຊິເຕັມຄຸເດ້ ຊິເຕັມແອ່ງເລີຍ ໂພດໂພອີ່ຫຼີ ຄົນເຖົ້າເຮັດວຽກເນາະ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກະຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດນຳ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ. ມີໄອເດຍຢາກແນະນຳທາງພໍ່ຊ່າງ ແລະກະທາງແມ່ນ້ອງນ້ອຍ ພີ່ນ້ອງເນາະ. ບ່າວຕ້າວ່າເຮັດຫາງລິນໂຕ່ງຍາມຝົນຕົກ ກາງຄືນຝົນມັກຕົກ ຈະບໍ່ຍາກສູບນ້ຳ. ແມ່ເຈົ້າມີອັນສັງກະສີອັນເກົ່າຢູ່ບໍ່? ມີສັງກະສີທີ່ວ່າບໍ່ໃຊ້ບໍ່? ເອົາມາເຮັດຫາງລິນນີ້ໄດ໋. ເອົ້າ ນີ້ກາງຄືນ ຫຼືວ່າກາງເວັນຝົນມັກຕົກນີ້ ຈັ່ງບໍ່ຍາກສູບນ້ຳ. ບໍ່ຍາກກໍໄດ້ເນາະ ລູກ ເດືອນໜຶ່ງເນາະ. ມື້ອື່ນໃຫ້ນ້ອງນ້ອຍເອົາອອກ. ນ້ອງນ້ອຍເຮົາບໍ່ຢາກໄວ້ໃຈປານໃດ ເຈົ້າຫັ້ນອອກມາ ໃຫ້ແມ່ເວົ້າອອກ. ອ້າວ ນ້ອງນ້ອຍນັ້ນເວົ້າຄືຄົນອອກໄຮ່ອອກນານີ້. ອອກຢູ່ບໍ່ ເຖົ້ານີ້ອອກຢູ່ບໍ່? ຮະ? ກະເຈົ້າຄືເກົ່າແຫຼະຊິແລ້ວ. ເຈົ້າເອົາມາໂລດ ດຽວເຮົາຊິຕີເຮັດໃຫ້ກໍໄດ້. ໂດຍ ໂດຍ. ເອົ້າ ມັນຍາກຫຍັງ ຕີໄມ້ປ່າຢູ່ລຸ່ມພີ້ເນາະ. ໂດຍ. ຝົນຕົກລົງມາໃສ່ມັນກໍໄຫຼໂຮມເຂົ້າກະຖາງໄດ້ເລີຍ. ເອົາ ເຂົ້າມາສູບໄປໃຫ້ນີ້. ໂອ້ຍ ເພິ່ນຍັງໄປຊື້ນ້ຳກ້ອນຢູ່. ບໍ່ ມັນກໍດີກວ່າແບບວ່າເຮົາຫຍຸ້ມຢູ່ດອກພີ່ນ້ອງເນາະ. ແມ່ກໍເວົ້າຢູ່. ເອົ້າ ເອົ້າ ຝົນແລ້ວ ພູມແນ່ ມືດຄ່ຳດຳຂຽວມາແລ້ວ. ມັນເຮັດດິນມັນເຮັດລະວ່າອອກໂຕນີ້. ເອົ້າ ອອກແລ້ວບໍ່ເຫັດງູນະ? ເອີຍ ຂ້າພະຍາໄດ້ ຍັງມີຄົນໄດ້ຢູ່ບໍ່ເຫັດງູນະ? ເອົາເລີຍ ເຫັດປວກຕໍ່ລະເລີຍບ້ານນີ້. ຄັນຝົນຕົກແນ່ນີ້ ເຫັດປວກກໍອອກອີກ. ໂດຍ. ເອົ້າ ບໍ່ໄດ້ຊວນນ້ອງນ້ອຍເຂົ້າໄປຫາເຫັດອີກຊະບໍ່ຊະ? ເອົາ ພໍແລ້ວ ຫິວຫຼາຍເພື່ອນ. ນ້ອງນ້ອຍເພິ່ນມາກໍຊິໄດ້ເຂົ້າໄປຫາເຫັດອີກແລ້ວຊະ ເຈົ້າເວົ້ານັ້ນນະ. ມັນ ຄາວຊ່ວງມັນແຫຼະ ມັນຂະແຍງເປັນດອກບໍ່ໃຫຍ່ ເຫັດເຜືອງລະ. ບໍ່ ເວົ້າເຫັດເຜືອງນຳສວນແຫຼະວ່າ. ມັນນັ້ນບໍ່ໄດ້ກໍອອກ ບໍ່ໄດ້ເຫັດເຜືອງ ອອກຢູ່ ແຕ່ດຳນາເດ້ ບໍ່ໄດ້ອອກບໍ່? ບໍ່ມີນາແມ່. ບໍ່ອອກ. ນ້ອງພັດໄຊກໍລົງເມືອກ່ອນແຫຼະພີ່ນ້ອງເນາະ ເມຍເປັນໄຂ້ອັນນັ້ນກໍໄດ້ ເຂົ້ານ້ຳເກືອຢູ່ວ່າ ເວົ້າຫຍອກເພິ່ນຢູ່ພີ່ນ້ອງເນາະ. ແລະ ສຳລັບບ່ອນນີ້ກໍຊິແລ່ນລົງໄປນຳຢູ່ພີ່ນ້ອງເນາະ ເອົານ້ອງໂບນ້ອງເບພຸ້ນລະ ກຳລັງຄືວ່າຮືຮາກັນ ບີ້ໂບບໍ່ບາດນີ້ ບີ້ໂບ ບໍ່ແມ່ນໄປເຜົາກັນ ເຜົາລູກບາດ ຢູ່ພຸ້ນບໍ່ຈັກ ມື້ນີ້ກໍໄດ້. ຕາມໄປຢ້ຽມເຂົາເບວເພິ່ນ ເຂົາເຫັນໄຂ້ຫຼາຍມື້ ມື້ເຊົ້າ. ເວົ້າງ່າຍໆ ກໍ ຄັນຂຶ້ນມາບໍ່ມີໝູ່ບໍ່ມີໃຜກໍບໍ່ໄດ້ມ່ວນໃດເລື່ອງເນາະ. ຮຽບຮ້ອຍແມ່ນບໍ່ແມ່? ພໍບໍ່? ໃຜຢູ່ນາ ຖ້າພໍ່ບໍ່? ນ້ອງເດ້. ພໍ່ລາວໄປໃສ? ລ້ຽງງົວ. ໂດຍ. ເພິ່ນຊິມາດີແທ້ເນາະ ມາເລີຍແມ່ລູກ ເອົາແກງເລີຍແມ່ ຂຽວມາ. ອັນນີ້ນະພີ່ນ້ອງ ມີແຕ່ຫຍ້າອີ່ຫຼີ ບັດເບິ່ງໃກ້ໆນະເບິ່ງນີ້ເນາະ ຫຍ້າແບບ ໂອ້ ຫຍ້ານີ້ໄດ້ ມັນຄືຂຽວ. ປີກາຍນີ້ໄດ້ເທົ່າໃດ 12 ບໍ່ເຈົ້າວ່າແມ່? ບໍ່ ໄດ້ແປດ ໄດ້ແປດ. ປີນີ້ເຍີະ ຫາກໍຍ່າງໄດ້ເນາະລູກ. ວ້າ ເບິ່ງກ່ອນ ບາງທີມັນຫຼາຍຕົ້ນກວ່າດຳ. ໄຮ່ໜຶ່ງຊິໄດ້ບໍ່ສອບ? ບໍ່ໄດ້ ບໍ່ໄດ້. ໂອ້ ບໍ່ໄດ້ແລ້ວ ໄຮ່ສອບເນາະ ບໍ່ໄດ້ດອກ ໄຮ່ລະສອບ. ຮ້ອນ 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 ພີ່ນ້ອງເອີຍ. ອ້າວ ຝົນ ນ້ຳເດ້ ນ້ຳກໍຍັງໜ້ອຍໜຶ່ງ ເພາະວ່ານ້ຳມັນນີ້ກໍຊິໃຫ້ນ້ອງນ້ອຍເພິ່ນນັ້ນແຫຼະ. ຈະມີຫຼາຍກະຕຸກ ວ່າກະຕຸກໃສ່ກົ້ນຂີ່ລົດເມືອ. ນ້ອງເນາະ ເພາະວ່າຊ່າງເພິ່ນກໍກິນນຳເຮົານີ້ແຫຼະພີ່ນ້ອງເນາະ. ແມ່ນເພິ່ນກໍຖືເຂົ້າຖືຫຍັງມາເອງຢູ່ ລາວກໍ ຝົນຕົກອີກໜ້ອຍລືມເລີຍ. ລາວກໍຖືເຂົ້າຕິບນ້ອຍໜຶ່ງມາ. ມື້ນີ້ເພິ່ນ ກັນຊິແລ້ວກໍຄືຊິແລ້ວແຕ່ຝາສອງຝານີ້ແຫຼະມື້ນີ້. ຝານີ້ຢ້ານບໍ່ໄດ້ຂຶ້ນດອກ. ຕອນນີ້ກໍຊິຄ່ຳຢູ່. ເພື່ອຊິໄດ້ ຜ້າ ໂອ້ຍ ມັນໜາ. ຮະ? ມັນໜາ ມັນຊິໄດ້ ມັນໜາເພື່ອຊິໄດ້ຕິ. ແຂງແຮງຢູ່ບໍ່ມ້ານີ້? ໄດ້ຢູ່ ໄດ້ຢູ່ບໍ່? ເບິ່ງ ຂຶ້ນໄປເບິ່ງໃກ້ໆດູພີ່ນ້ອງເນາະ. ຄັກຢູ່. ໂອ້ ນຽນຢູ່ແລ້ວ. ນຽນຢູ່. ບັດນີ້ມີພອຍປັດລະນຽນຢູ່ຕິ? ໂອ້ຍ ຄັກແລ້ວ. ຄັກແລ້ວຕິ. ເພິ່ນແຕ່ງແກ້ວພີ່ນ້ອງເນາະ ບາດນີ້. ປາດໂທ້ ຫຶມຢູ່. ເຈົ້າມີໂຕ່ງບໍ່ ພໍ່ຊ່າງ? ມີຢູ່. ມື້ນັ້ນຄືວ່າເຫັນເອົາປາໂຕ່ງໃຫ້ບ່າວໄລ. ແມ່ນ ໃສ່ອັນ ຂ້ວຍຢູ່ໃສນະ? ແບບວ່ານ້ຳໄຮ່ນານ້ຳໄຫຼຕາມຮ່ອງກັນຍັງເຮົາໃສ່ແຫຼະ. ບັດນີ້ພໍ່ເຖົ້າລະຊື້ປາມາປ່ອຍ ບັດບໍ່ໄດ້ຂັງຫັ້ນນະ. ແຕ່ຕົວເອງໃສ່ແຍງໄວ້ ເພາະວ່າປາຫັ້ນຈັກ ປາພໍ່ເຖົ້າຈັກປາຢູ່ໃນໄຮ່ນາ ແລ້ວກໍຫຼັ່ງລົງໄປ ແລ້ວເອົາຂຶ້ນມາຖອກໄວ້ຄືເກົ່າ ໃນໜອງຫັ້ນ. ແລ້ວກໍຊຸມປາເຂັງ ປາທຳມະຊາດ ແລ້ວກໍນອນໃຫ້ບ່າວໄລປ່ອຍ. ໃຫ້ເພິ່ນປາເຂັງ ຄັນປາລ້ຽງແລ້ວແມ່ນປ່ອຍຄືນ. ແມ່ນ ປາໂຕທີ່ວ່າມັນມານຳທຳມະຊາດ ມັນໄຂ່ເພິ່ນແຕ່ທ້ອງມັນແວດ ເຮົາກໍເອົາມາໃຫ້ເພິ່ນ ກັນໄປ. ວ່າແລະມັນຍັງແລະປາເຮົາລ້ຽງ ມັນໃຫຍ່ ເພາະວ່າມື້ແກ່ນ້ຳຂຶ້ນມາສົ່ງບ່າວໄລ ຄືວ່າພໍ່ຊ່າງໄດ້ປາໂຕ່ງວ່າຊັ້ນນະ. ໄດ້ ຫ້ວຍວ່າ ມີຫ້ວຍບໍ່ ຫ້ວຍໃສວ່າ ເປັນໜອງຝາຍນີ້ແຫຼະ. ໜອງຝາຍນ້ຳໄຫຼແຫຼະ ເຮົາໃສ່ໄວ້ ລູກເລກມັນກະ ແລ້ວເພິ່ນສ້າງລວງແລ້ວວ່າສຸພັນວ່າໃສ່ໂລດ ຍາມນີ້ກະລົງວ່າ ມັນກະລົງເດ້. ປານ້ອຍລູກເຕົ້າມັນ ເຮົາກະເອົາມາປ່ອຍຄືນໄວ້. ມັນລົງຫ້ວຍລົງຮ່ອງ ເຮົາກະບໍ່ມີໂອກາດຊິໄດ້ກິນມັນນະ. ເຮົາຂັງເຮົາຫຍັງໄວ້ກະໄຄແດ່ ເຮົາບໍ່ໄດ້ຂັງ. ມື້ນີ້ໄດ້ແຕ່ນີ້ກັບຕົວນີ້ແຫຼະ ເບິ່ງນີ້ພີ່ນ້ອງເນາະ. ແມ່ນ ມື້ອື່ນພຸ້ນລະ ເອົາລະ ໄດ້ມື້ລະສອງພານີ້ກະ ໂອເຄຢູ່ແລ້ວ. ໂອເຄລະ ຕົວງານລະອຽດ ເພາະວ່າຄືເຮົາຂຶ້ນປຶບໂລດ ເຮົາຊິຂັດບໍ່ໄດ້ເດ້ ເຮົາຂຶ້ນແລ້ວເຮົາຕ້ອງລໍມັນແຫ້ງເດ້ພີ່ນ້ອງເນາະ ລໍໃຫ້ມັນມັງໆ ມັນກໍເລີຍຊ້າແດ່ເນາະ. ໄປລົງກ່ອນເນາະ ມັນວ່າມ້າເພິ່ນເມື່ອຍນີ້ ຫ້ວຍ ຫງາຍຫຼັງນີ້ບະ ຂີ່ມ້າແລ່ນນີ້ເນາະ. ໂອ້ ປາໂທ້ ຄືຊິແຮງຢູ່ເດີນີ້ເດີ. ເບິ່ງ ຊິຊູມກ້ອງມາໃຫ້ເບິ່ງ ເຕີບໜຶ່ງຢູ່ພີ່ນ້ອງເນາະ. ເບິ່ງແລ້ວນີ້ກໍຕັບນ້ຳມາລົ້ນເຊຄືຕອນນັ້ນເອົາແລ້ວນີ້. ຊິໄປເຮັດຫຍັງບາດນີ້? ບໍ່ໄດ້ ແມ່ວ່າຢາກຊະອັນນີ້ອອກມາ. ເອົາເຮັດຊັ້ນນີ້ນະ ສວນຕົ້ນມີດ້າມນີ້. ກູຍ ບໍ່ເຫັນບໍ່? ລືມບໍ່? ບໍ່ເຮັດວ່າຊັ້ນ ແພ້ແຮງ ເຈົ້າແປະໃສ່ ເຮັດເລີຍບາດນີ້. ຊິອວຍອັນໜ້າເຂົ້າກໍໄດ້ ຊິອວຍຫຼັງອອກກໍໄດ້. ສັ່ນ ຊ່າງ ເອົາຊ່າງ ເປັນຈັ່ງໃດ? ມັນກະຕຸດບໍ່? ຄືພໍ່ຊ່າງ ຍາວບໍ່? ຄືພໍ່ຊ່າງມັນຍາວ ເຫັນບໍ່? ໂຍເນາະ ຄືຜູ້ເຈົ້າຫັ້ນແຫຼະ. ອັນນີ້ ຄັນເຈົ້າບໍ່ຢາກໄດ້ອັນໂຕມັນປູກຫັ້ນເນາະ ເອົາໂຕນີ້ໄປໃຫ້ເພິ່ນກໍໄດ້ ສ່ວນປູນນີ້ຊື່ເພິ່ນຕີແຕກແລ້ວ. ເອົາໄປປະໄວ້ຫັ້ນແຫຼະ. ໂອ້ ສ່ວນໃຜສ່ວນມັນບໍ່ນະ? ໂດຍ ເພິ່ນປ່ຽນແລ້ວ ເພາະວ່າມັນຖືກປູນນະ ເຮົາບໍ່ລ້າງແລ້ວ ມັນກະຕຸດໄດ໋ນະ. ຂອງເຈົ້າຂອງເນາະ ຄັກແລ້ວນະ. ອົດເອົາ ອົດເອົາ ອອກພັນສາກໍໄດ້ຂຶ້ນລະ. ໂດຍ. ບໍ່ດົນດອກ ຂຶ້ນເຮືອນຂຶ້ນຊານແລ້ວກໍຮຽບຮ້ອຍບາດນີ້. ຈັກເພິ່ນຊິເຮັດຫຍັງສືບຕໍ່ລະ. ນ້ຳຂອງໃນນຳນີ້ແຫຼະ ນ້ຳກະຍັງຂາດແຕ່ອຸປະກອນພີ່ນ້ອງເອີຍເນາະ. ສ່ວນຄ່າຊ່າງນີ້ ຄືບ່າວຕ້າເວົ້າຫັ້ນແຫຼະພີ່ນ້ອງເນາະ ທາງອ້າຍເພິ່ນຮັບຢູ່. ອໍ ໂທ້ ຫຶກມາເລີຍ. ຜູ້ໃດຄິດວ່າຊິໃສ່ປຸຍເຂົ້ານີ້ ໂຈະໄວ້ກ່ອນເດີ ມັນປິວໄປໄດ໋. ນີ້ແມ່ນມາໃສ່ມື້ນັ້ນກະລິດເລີຍນີ້. ເອົາໃສ່ໄດ້ບໍ່ເທື່ອໜຶ່ງ? ເອີ ເຂົ້າເຫຼືອອັນນັ້ນແມ່ເດ້ ເຫຼືອໃສ່ ນັ້ນແມ່ ເຫຼືອໃສ່ກ້າແມ່ນີ້. ແມ່ ເອົາໄປຖົ່ວນະ. ແມ່ ເຮົາວ່າເຈົ້າຖົມຜິດແລ້ວ ຖົມ ນີ້ ຕົວນີ້. ແມ່ກໍຊິຊະໄປພຸ້ນນະ. ບໍ່ ເຮົາວ່າເລີ່ມຖົມແຕ່ໃນວ່າຊັ້ນໄດ໋ ອອກມາແລ້ວມັນຊິເປັນນ້ຳອ່າງລ້າງພີ້ ເພາະມັນເປັນຄັນນາຢູ່ພີ້. ຖົມມາພີ້ເບີ. ເອີ ພີ້ ເຈົ້າເກັບໄມ້ອອກເລີຍ ເຄ່ຍເຂົ້າຢູ່ພີ້ໃຫ້ມັນສູງ ໃຫ້ນ້ຳໄຫຼມາພີ້. ເອົ້າ ມັນເປັນຄັນນາສູງຢູ່ພີ້ ນ້ຳຊິມາຫົ່ງໃສ່ເຮືອນເຈົ້າພີ້ບາດນີ້. ແມ່ນບໍ່ເຈົ້າວ່າ? ແມ່ນເຮົາວ່າເນາະ. ເອົ້າ ເວົ້າ ວ່າຈັ່ງໃດກໍຊິເວົ້ານຳ. ອີ່ຫຼີ. ຊະເອົາໃຫ້ມັນ ເອົາລົງມາພີ້ນຳ ມັນກໍໄຫຼລົງມາພີ້ນຳຄືເກົ່າ. ເອີ ເອົາ ເຮັດໂລດ ນັ້ນ ເຮັດໃດກໍໄດ້ໃຫ້ມັນນູນທາງໃນເຮືອນນຳ. ມັນບໍ່ນູນທາງນັ້ນເລີຍ ມັນອັນນີ້ເດ້ ມັນໄຫຼເຂົ້າຄືນເດ້. ໄຫຼຄືນຄືເກົ່າ. ເປັນນ້ຳກ້ອນແຫຼະບໍ່ ນ້ອງນ້ອຍນີ້ຮະ? ເພິ່ນມາກໍຊິເວົ້າຫຍອກ. ມຸດດຶງດິນກໍພໍມຸດດຶງດິນບາດ ເມື່ອຍຢູ່. ໄຟນີ້ກໍບໍ່ໄດ້ຂຶ້ນ ບໍ່ໄດ້ໃຫ້ພໍ່ຊ່າງລາວອັນ ເອົາຂຶ້ນໄປມັດໄວ້ໃຫ້ເທິງພຸ້ນ. ແມ່ກໍຢາກວ່າໃຫ້ມັດ ພີ້ ຫຼືວ່າມາມັດຢູ່ພີ້. ເອີ ມັດ ຕົວບ່ອນເພິ່ນສາບແລ້ວພີ້ ຕົວບ່ອນເພິ່ນບໍ່ສາບພີ້ ແຕ່ເສົານີ້ພີ້. ບາງເທື່ອພໍ່ກໍມາຄ່ຳ ມາຄ່ຳຢູ່ພີ້ດອກ ມາ ເອີ ມື້ນະລູກ ພໍ່ກໍດິ ວັບວັບວັບມາກະ ມາແລ້ວຍັງນອນຢູ່ຕຽງຄືເກົ່າແລ້ວບໍ່? ໂດຍ. ຄອບຂຶ້ນຢູ່ໂລດເປັນຫຍັງ? ຄອບນອນໂລດເປັນຈັ່ງໃດ? ລູກເຕົ້າຂໍນອນແດ່ເດີວ່າຊັ້ນ. ຝົນຕົກເນາະ. ວ້າຍ ຝົນຕົກ ໄປມື້ລະຝົນຕົກ. ແມ່ນຄວາມລາວເດ້ ມາມື້ໃດຝົນຕົກ ຮຳລາວເດ້. ວ່າແຕ່ອອກພີ້ນະ ພໍ່ຫັ້ນ ຝົນກໍຕົກຄູ່ມື້ອີ່ຫຼີ ຝົນກໍໄດ້ ບໍ່ຄ່ອຍກໍແຮງ ແຮງຄ່ອຍ ບໍ່ຕອນ 3 ໂມງກໍ 2 ໂມງ ລາງເທື່ອກໍ 11 ໂມງ ຝົນຕົກ ຕົກຕະຫຼອດ. ແຕ່ວ່າເປັນຈັ່ງໃດ ຈະເຂົ້າຢູ່ພຸ້ນງາມບໍ່ ນາກໍໄດ້ ງາມແມ່ ງາມແບບ ເອີ ງາມຄືປຸຍ. ເອີ ແຕ່ກໍກວ່ານີ້ຢູ່ເນາະ ກວ່າຕົວນີ້ຢູ່ແມ່ນບໍ່? ກວ່ານີ້ໜ້ອຍໜຶ່ງ. ອັນນີ້ກໍໃສ່ປຸຍໃນທໍ່ດູມັນເຫຼືອງກັນ. ກາງນີ້ແມ່ກໍມາໃສ່. ແມ່ນບໍ່ ສຽງລົດນ້ອງນ້ອຍບໍ່? ຈື່ໄດ້ເນາະ. ບໍ່ແມ່ນ ສຽງລົດນ້ອງນ້ອຍຊິດັງໆ ແບບປູດ ແລ້ວກໍມາມອດ ມອດແລ້ວບໍ່ໄດ້ຢຽບເບຣກໄຫຼ. ເອີ ແບບບິດແບບ ໂອ້ ແລ້ວກໍມອດແລ້ວນະ ແບບທູແລ້ວນະ. ມາ ເຈົ້າເອົາໂຕເຄຍມາ ດຽວເຮົາຊິນີ້ ຜູ້ເຈົ້າສະໄປຜູ້ ດຽວເຮົາຊິຊອດໄປໃຫ້. ນີ້ ແມ່ນລະຄັນນີ້. ໂອ້ ລົດໃຫຍ່ເນາະ ລົດໃຫຍ່. ບໍ່ ບໍ່ ຄວາມແລ່ນໄວນີ້ບໍ່ໂທດ ແຕ່ບໍ່ໃສ່ໝວກກັນນັອກໄດ໋. ຝຸ່ນລົງຫຍັງກໍບໍ່ເປັນ. ເພິ່ນເລີ່ມຂີ່ລົດເກັ່ງແລ້ວພີ່ນ້ອງເນາະ. ທຳມະດາດອກນ້ອງນ້ອຍນະ. ເຄີຍຊ້ອນນຳຈັກເທື່ອແລ້ວແມ່? ຊ້ອນນຳເດີ ດຽວເຮົາຊິໃຫ້ອັນນ້ອງນ້ອຍເອົາຊ້ອນເດີ. ແມ່ນ ໃຫ້ແມ່ຂັບ ໃຫ້ນ້ອງນ້ອຍ ນີ້ ຕົວນີ້ ນີ້ ແມ່ນໂລດໂຕນີ້ ເບິ່ງແນ່ ສຽງລົດເພິ່ນນະເນາະ ແລ່ນໂລກນີ້ເດ້ 80 ຈຳມືເລີຍເດ້ 80 ນະ ໃຄແນ່ແຕ່ຮອດ 100 ນະ ລົດເພິ່ນນະ. ລະວັງ ລະວັງ ທ້າຍ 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 ໂອ້ ເຫັນວ່າໄປຊື້ນ້ຳກ້ອນກະເຢັນຄືນ້ຳກ້ອນຫຼາຍ. ເອີ ມາ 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 ໂອ້ ໂອ້ ໂອ້ຍ ລືມ ໂອ້ຍ ບໍ່ຮ້າຍລະຊະບັດ ມົວໄປຊື້ບັດເນາະ. ບໍ່ ຜູ້ບ່າວບໍ່? ຜູ້ບ່າວ. ເອີ ມັກຫຼັກ 9 ແຫຼະ ຫຼັກ 5 ບໍ່ໄດ້. ໄປຄຸຍນະ. ວ່າຊິຊື້ຢາສີດຫຍ້າອີກຢູ່ເຮົາ ມັນເບິດຍາມສີດແລ້ວບໍ່ວະ? ເອົານັ້ນ ເອົາໄວ້ໃຫ້ງົວຄວາຍກິນ. ໂອ້ ມັນຂຶ້ນເຂົ້າເນາະ. ຫຼາຍບໍ່? ໂອ້ຍ ເນາະ ຊິໄດ້ຫຼາຍຢູ່ບໍ່? ຫຼາຍ ໄດ້ບໍ່ຈັກສາມສີ່ສອບ. ແມ່ເດ້. ໂອ້ຍ ເຈົ້າໄປຕັດເອົາໂລດ ດຽວເຮົາຊິຕັດໃຫ້ກໍໄດ້. ເອີ ແລ້ວມາຕັດ ຂ້ອຍຕັດທັງເຂົ້າທັງຫຍ້າເລີຍຂ້ອຍ. ວັນນີ້ກໍຕຶງນ້ຳໃສ່ເຂົ້າ ມັນກໍຂຶ້ນ ຫຍ້າກໍຕັດ. ບໍ່ ເອີ ລອງເດີ. ບໍ່ ແບບບໍ່ມີແນວໃຫ້ຕັດນີ້ແຫຼະ. ເອົາມາ ບໍ່ຕ້ອງຕົບມື. ເອົາ ເອີ ຫົວດີເວີຍ ເຈີຜູ້ບ່າວຮ້າຍເພິ່ນວ່າ. ຮະ ຜູ້ຍິງບໍ່ຫະ? ແຕ່ພໍດອກ ແຕ່ຜູ້ບ່າວນີ້ຍິ້ມບໍ່ໄດ້ເນາະ. ແມ່ນ ໃຫຍ່ຄືເປີດຮ້ານເດີ. ບໍ່? ຢ່າຢູ່ບໍ່ແມ່. ເອີ ຢ່າເປັນລູກນ້ອງເຂົາ. ອໍ ໂອ້ຍ ຄຽດເລີຍພີ່ນ້ອງເນາະ. ເຮັດຄືບໍ່ຢາກຂາຍນະ ໝູ່ກໍບໍ່ໄດ້ໄປຂໍເນາະ. ບໍ່ ຊື້. ອ້າວ ເວົ້າໄດ້ໃດ? ເອົາ ເລົ່າເຫດການສູ່ຟັງຢູ່. ດຽວນັ່ງນີ້ກໍຊື້ບັດແດ່. ເວົ້າຢູ່ສາມສີ່ເທື່ອ ບໍ່ປາກນຳເລີຍ. ຢາກໄດ້ແມ່ນຫຍັງວະ? ຢາກໄດ້ແມ່ນຫຍັງ ເວົ້າແນວນີ້. ຢາກໄດ້ແມ່ນຫຍັງວະ? ໂຢ ເວົ້າວ່າຊື້ບັດແດ່ ຊື້ບັດແດ່. ເອົາ ຂີ່ລົດໄປຄືນເຂົ້າໄປນະ ຂີ່ລົດໄປຄືນໄປ. ບໍ່ ບໍ່ ເນາະ ໄປຊື້ກໍເວົ້າຂີ້ຮ້າຍແທ້. ໂຢ ໄປສາມ ຊື້ບັດແດ່ ຊື້ບັດແດ່ສາວ ນັ່ງ ຫຼືວ່າລາວບໍ່ໄດ້ຍິນບໍ່ ຫຼືວ່າແນວໃດ? ຫຼືວ່າລາວເປັນເກບໍ່ຈັກ ຄັນລາວເປັນທອມເປັນຫຍັງ ຕົວເອີ້ນລາວສາວ ມັນກໍຜິດຕັບລາວແຫຼະເນາະ. ເອີ ເບິ່ງເອີ້ນໃຫ້ມັນຖືກຈັງຫວະໃດ. ບໍ່ ກໍຜູ້ຍິງເດ້ ຮ້ານຫວຽດເດ້. ເອີ້ນບໍ່ຖືກກະໂຢ. ເອີ ເວົ້າແຫຼະພີ່ນ້ອງເນາະ ບາງທີກະຄົນເຮົາມັນຫງຸດຫງິດ ບໍ່ໄດ້ກິນເຂົ້າທ່ຽງເຂົ້າຫຍັງ ເຈົ້ານາຍຍັງບໍ່ໃຫ້ເຂົ້າທ່ຽງ ຢາກຮ້າຍກໍມີເດ້. ເປັນນ້ອງນ້ອຍ ນ້ອງເບິ່ງເນາະ. ບໍ່ ຊິຮ້າຍເພື່ອນບໍ່ແມ່? ໂຢ ຢາກຮ້າຍ ແຕ່ເຮົາກໍອົດແລ້ວ ເຮົາເປັນລູກຄ້າ ເຮົາເປັນອັນລູກຄ້າໄປຊື້ເຄື່ອງນີ້ ບໍ່ ຊັ້ນກໍບໍ່ຕ້ອງໄປອັນນັ້ນເນາະ. ເອີ ຈັ່ງວ່າແຫຼະ ແຕ່ມີຄວາມອົດທົນໄດ້ ເນາະສາມີ ເຮົາກໍໄປຊື້ເອົາເນາະ ເຮົາໄປຂໍ. ແມ່ນແທ້ ຢາກໃຫ້ໄປລູກຄ້າຕໍ່ເຄື່ອງກັນຫຼາຍປານໃດກໍຍັງ ຍິ້ມ ຍິ້ມແມ່ນບໍ່? ເອີ ເຂົາເຈົ້າໃຫ້ ໄຫຼຫຼຸດ ແບບມັນຕົກແບບຜ່າແບບຊັ້ນນະ ນ້ອງເນາະ ຕົກຜ່າກ່ຽວແບບລັດແບບຊະ. ບັດມື້ເຊົ້ານີ້ລັດເຊິງນັ້ນ ມື້ເຊົ້ານີ້ ປໍ ແບບຈົນບໍ່ເຫັນທີບເລີຍ ມື້ເຊົ້ານີ້ກະ ບັດມາຮອດຂົວດົງເຫັນປຶບ ວະໄປເລີຍ ແຈ້ງໄປທັນທີເລີຍ. ຝົນຕົກບໍ່ທົ່ວຟ້າ. ຝົນຕົກບໍ່ທົ່ວຟ້າ ປ້ຳເທວະດາເພິ່ນແຕກ ຕົກຖ້ວມທີ່ຖ້ວມແດນ. ໂອ້ໂຫ ກະອ້າຍລີລາວວ່າບໍ່ມື້ນີ້ກະມື້ອື່ນ ມື້ນີ້ນີ້ຍັງ 50-50 ຢູ່ວ່າຊິໄດ້ຂຶ້ນມາຫຼືບໍ່ໄດ້ຂຶ້ນມາລາວວ່າເນາະ ເພາະວ່າທາງພໍ່ຊ່າງລາວກໍຢາກຂໍເບີກເງິນແດ່ພີ່ນ້ອງເນາະ ແລ້ວກໍຢາກຊື້ ຢາກບອກເລື່ອງປູນນີ້ແຫຼະ ຢາກໄດ້ຈັກອີກໂຕນໜຶ່ງ ລ້ວກະຊາຍອີກຈັກລົດໜຶ່ງລາວວ່າ ແຕ່ກະຍັງໄດ້ຢູ່ມື້ນີ້ມື້ອື່ນນະເນາະ ແຕ່ວ່າຢ້ານວ່າ ຄືສົມມຸດວ່າຢ້ານວ່າອ້າຍລີລາວບໍ່ມີເວລາຂຶ້ນມາ ແຕ່ວ່າບ່າວຕ້າຖາມແລ້ວພີ່ນ້ອງເນາະ ອ້າຍລາວວ່າບໍ່ມື້ນີ້ກະມື້ອື່ນນະ ມື້ນີ້ນີ້ປະມານ 50-50 ນະ ຍັງບໍ່ໄດ້ຂຶ້ນມາກະແມ່ນມື້ອື່ນ ລາວກະຍັງມີວຽກມີງານຢູ່ທາງນັ້ນ ເພາະວ່າທີມງານລາວໃຕ້ກະມື້ນີ້ລະ ມື້ສຸດທ້າຍກັບເນາະ. ແຕ່ແມ່ມາແລ້ວບໍ່ອຶດແຕ່ວຽກເຮັດແລ້ວເນາະ. ແມ່ມາຈອງ ມາຈອງ ບໍ່? ນັ້ນແຫຼະ ເຂົາຈັ່ງບໍ່ຢາກໃຫ້ອອກມານະ ອອກມາແລ້ວເຂົາໄດ້ເຮັດວຽກ. ຢ່າງໜ້ອຍເສດໄມ້ນຳນີ້ແປນເບິດແລ້ວເຫັນ FC ເພິ່ນກໍເມັ້ນຢູ່ ກໍແນະນຳພາກັນເກັບເສດໄມ້ເສດຕອກນັ້ນແຫຼະພີ່ນ້ອງເອີຍເນາະ. ບອກນ້ອງນ້ອຍເພິ່ນເກັບເສດໄມ້ເສດຫຍັງນຳເດີ ບ່າວຕ້າເດີ ວ່າຊັ້ນ. ເກັບກະເບື້ອງ ອັນນີ້ກະເບື້ອງ. ອັນນີ້ແຫຼະກອງອະ. ນຳນີ້ແຫຼະເກັບ. ບ້ານເຂົາພຸ້ນນະ. ຊວນໄປຊິໄດ໋? ຊວນກັບມາພີ້ບໍ່ບາດນີ້? ເອົາ ຊວນກັບມາພີ້ ເອົາ. ນີ້ ແຖວນີ້ເນາະ ມັນໂຫງເນາະແມ່ເນາະ. ໂອ້. ເລກຫຍັງລະ? ໂອ້ ເລກນົກອິນຊີ. ໝາກຖົ່ວກໍເປັນຕາໄດ້ກິນຢູ່ບໍ່ເນາະແມ່ເນາະ? ບໍ່ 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 ມັນປູກຈາກ ແຕ່ວ່າມັນເກີດຈາກສາເຫດຫຍັງມັນປູກນີ້? ເກີດຈາກມົດ. ມົດບໍ່? ໂອ້ ເນາະ. ເລີຍ ຕົ້ນກ້ວຍນີ້ເປັນຕາໄດ້ກິນຢູ່ດອກ ຕົ້ນກ້ວຍນີ້ມັນບໍ່ຄ່ອຍມີມົດມີແມງ. ໃຫ້ເບິດເດີກອງນີ້ເດີ. ຫີນໄດ້ເລີຍ. ຫີນບໍ່? ຫີນໄດ້. ເອົາ ກະເວັ້ນຕິ. ຫີນ. ບໍ່ ມັນມີໜ້ອຍດຽວໜຶ່ງນະ. ເອົາກະຕິກຢູ່. ໂຕຢາກ ໂຕຢາກລັດຄິວເນາະ. ວ່າ ພໍ່ຊ່າງ ຊາຍນີ້ຮ້ອນບໍ່? ໂອເຄ ໂອເຄ ຊັ້ນດຽວຊວນນ້ອງເພິ່ນຮ້ອນໄວ້ໃຫ້ດອກ ແລ້ວກໍຊິອັບກໍກັບປ້າໄດ໋. 2 ໂມງລະພີ່ນ້ອງເນາະ ເພື່ອໂນ່ນນີ້ນັ້ນ. ເດີ ແມ່ ແລ້ວນາຊິເຈົ້າກໍບໍ່ໄດ້ນອນເຮືອນບໍ່? ບໍ່. ຢ້ານວ່າທ່ຽວທາງເຮືອນພີ້ ຊ່ອງຊິໃກ້ກວ່າແທ້. ບໍ່ໃກ້ບໍ່? ທ່ຽວນອນເຮືອນພີ້ລະ. ນອນບ້ານນອນເຮືອນໂຕໃນຫັ້ນນະ ເຮົາ ໄກບໍ່ໂຕນັ້ນ? ແຕ່ວ່າພຸ້ນມີຜູ້ຢູ່ ຢູ່ກໍຄ້ານທ່ຽວກັນຕາຍ ເອົາແພຢາງດຶງໃສ່ຄັກກັບເຖົ້າພໍ່ ແລ້ວກໍຕຽງຫຍັງກໍມີຕັ້ງຫຼາຍອັນ. ໂອ້ຍ ຄັກປານຫຍັງແລ້ວແຫຼະ. ຍັງບໍ່ຕິດ. ຮະ? ຍັງບໍ່ຕິດຕິນ້ອຍ. ຈັກໜ້ອຍໄດ້ເພິ່ນອອກມາຢູ່ພີ້ປະຈຳກໍໂອ້ຍເນາະ. ແມ່ກໍຊິບໍ່ໄດ້ກັບແລ້ວ ຊິບໍ່ໄດ້ຍ້າຍ. ຄັກແລ້ວແຫຼະ. ໂອ້ ເພິ່ນຍ້າຍໄດ້ເນາະ. ນ່າ ດ້ອຍໄດ໋ ກໍຊິຍ້າຍມານີ້ແຫຼະບາດ. ຮອດໄດ໋ສັກໜ້ອຍ. ເນຍ ບ່າວຕ້າວ່າດິນ ເດ້ ມັນກໍແລງ ເສດດິນມັນເຫຼືອໆນະ ກວດໃຫ້ມັນມາໂຮມນີ້ກໍໄດ້ວ່າ ມັນນູນ ມັນນູນຢູ່ພຸ້ນຢູ່ແລ້ວເນາະ. ນີ້ມັນເປັນອ່າງ ເປັນອ່າງລ້າງນີ້. ແຕ່ຝົນຕົກລັດເຊົ້ານີ້ແມ່ນບໍ່ໄດ້ມາແມ່ນບໍ່ພໍ່ຊ່າງ? ມາແລ້ວ ແຕ່ມັນເຊົາ ມັນເຊົາຕິ? ຖ້າມັນຕົກແຮງກໍຢູ່. ຫ້ວຍ ໃຊ້ເຄືອກັນຝົນແລ້ວ. ເອົາໄມ້ອັນນັ້ນມາ. ແຕ່ເສື້ອກັນຝົນມາແລ້ວເນາະ ມາກໍມີຫຼັງຄາຢູ່ອະ. ບໍ່ຍາກໃດ໋. ໄປຊະພີ່ນ້ອງ ໄປເນາະ. ໄດ້ຂໍໂຕຈົບຄລິບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີເນາະ. ເວລານາທີກໍຍາວພໍສົມຄວນແລ້ວພີ່ນ້ອງເອີຍ. ຫາກວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີ ພໍ່ແມ່ພີ່ນ້ອງ FC ເນາະ. ເອົາໄວ້ພົບໄວ້ເຈີໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ບາຍບາຍ.